ນຕິດກະຈົກຣີໂວເນາະ, ຕິດຕັ້ງກະຈົກຣີໂວ. ຕອນນີ້ຂັ້ນຕອນຖອດກະຈົກ. ຫຼັງຈາກເອົາກະຈົກອອກແລ້ວ ທາງທີມງານເພິ່ນກໍຈະລ້າງອະນາໄມ ປາດກາວອອກ ອະນາໄມອອກລົດ. ນີ້ຂັ້ນຕອນອະນາໄມກາວເນາະ, ຫຼັງຈາກເຮົາປາດອອກຮຽບຮ້ອຍແລ້ວ. ຫຼັງຈາກອະນາໄມແລ້ວ ເຮົາຈະທາພາມເມີ ເພື່ອກັນສະໜິມ. ໂຕນີ້ລູກຄ້າເລືອກແວ່ນໂຮງງານເນາະ, ໂຮງງານເພັດມົງຄົນ ແຕ່ມີກາໂຕໂຍຕ້າ. ຮ້ານເຮົາຈະມີສອງລາຄາເດີ, ລາຄາແທ້ເບີກສູນ ແລ້ວກະລາຄາໂຮງງານ. ຕອນນີ້ຂັ້ນຕອນຍິງກາວເນາະ, ຍິງດ້ວຍປືນໄຟຟ້າ ມັນຈະໃຫ້ເສັ້ນຕົງ ເສັ້ນບໍ່ບ້ຽວ ກາວສະໝ່ຳສະເໝີ. ແລ້ວຊື້ເອົາກ່ອງນ້ອຍໄປໃສ່ໄປແລ້ວ. ຫຼັງຈາກຍິງກາວແລ້ວ ເຮົາກໍຈະວາງກະຈົກ. ຮອຍເຮົາຍິງກາວເນາະ, ຍິງດ້ວຍປືນໄຟຟ້າ. ເທົ່າໃດລູກພີ່? 150,000. ມັນໃຜ? ນີ້ຂັ້ນຕອນວາງກະຈົກ. ວາງກະຈົກແລ້ວ ເຮົາກໍຈະເກັບລາຍລະອຽດ ລ້າງ ເຊັດອະນາໄມ. ຫຼັງຈາກຕິດຕັ້ງແລ້ວ ເກັບລາຍລະອຽດ. ສົ່ງງານໄດ້. ສົ່ງງານລູກຄ້າແລ້ວ ຮຽບຮ້ອຍ, ໃຊ້ເວລາບໍ່ເກີນຊົ່ວໂມງ. ຂອບໃຈຫຼາຍໆ ລູກຄ້າມາໃຊ້ບໍລິການຮອບຄ່ຳ.